ມາໃຫ້ກ່ອນ ຫາກ່ອນນີ້ກໍສີ່ຖົງຜູ້ໃດ. ຜູ້ນີ້ບໍ່? ຜູ້ນັ້ນແຫຼະ ຜູ້ຊິແຕ່ງ ເມຍໃຫ້ນີ້ບໍ່? ຜູ້ຝາກຍັງບໍ່ໄດ້ເບິດເດ້ຂອງລາວນະ. ຍັງສອງຫໍ່ນີ້ ຫາກໍເອົາອອກມາກິນອີກຫໍ່ທີສາມ ທີສາມນີ້ ຍັງຫໍ່ໜຶ່ງບັດນີ້ນະ ຍັງບໍ່ໄດ້ແກະ. ພໍ່ໃຫຍ່ກິນຕະຫຼອດບໍ່ ພໍ່ໃຫຍ່ກາເຟນະ? ຄູ່ ມື້ນີ້ສອງຫໍ່ແລ້ວມື້ນີ້ ບາງເຊົ້ານີ້ຫໍ່ໜຶ່ງນີ້ ກາງເວັນນີ້ຫໍ່ໜຶ່ງ. ເອົາອັນໃຫ້ເຖົ້ານີ້ກິນ ເພາະວ່າມັນບໍ່ຫວານ ມັນບໍ່ຫວານຂອງແນວອັນກາເຟຂອງຜູ້ເຖົ້າຫັ້ນນະ. ກາເຟຂົມຫັ້ນບໍ່? ມັນບໍ່ໄດ້ຫວານເດ້ ມັນມີແຕ່ຂົມ. ແມ່ນແຫຼະ ກາເຟ ເຂົາບໍ່ໄດ້ໃສ່ນ້ຳຕານໃສ່ຫຍັງເນາະ ບຳລຸງຜູ້ເຖົ້າເນາະ. ງົວຍັງເຫຼືອຈັກໂຕເຈົ້າພໍ່ໃຫຍ່ບັດນີ້? ເອົ້າ ຍັງສີ່ໂຕໜຶ່ງໄດ໋ດຽວນີ້ ມີແຕ່ແມ່ ຫາກແມ່ມານເບິດ ອັນ ສາມໂຕມານເບິດ. ໂຕໜຶ່ງນັ້ນມັນຍັງເປັນແມ່ຊື່ຢູ່. ທີນີ້ກໍເອົາລູກມັນຫັ້ນໄປໃຫ້ເຂົາອັນກ່ຽວເຂົ້າໃຫ້ນີ້. ເອົາໃຫ້ເປັນໂຕແລ້ວບໍ່ພໍ່ໃຫຍ່? ເບິດໂຕມັນໂລດແລ້ວ. ຍົກໃຫ້ເຂົາເລີຍ ເຂົາກ່ຽວກໍສອງມື້ໃດ໋. ຄົນນີ້ບໍ່ກ່ຽວຫຼືວ່າລົດ? ຄົນນີ້ແຫຼ້ວ. ກ່ຽວນີ້ສອງມື້ ຄົນ 20 ຄົນພຸ້ນໃດ໋. ໂອ້ ມັນຫຍ້າ ຫຍ້າອີ່ຫຼີຫຼໍນັ້ນ. ໂອ້ຍ ປີໜ້ານະຂ້ອຍບໍ່ເຮັດ ຂ້ອຍຊິໃຫ້ຄົນເຮັດ ເອົາແຕ່ອັນນັ້ນມັນເອົາໄດ້ຫວ່າງ 50 ຂ້ອຍກໍຊິເອົານຳປີໜ້າ. ອັນນີ້ກໍຄັນວ່າມັນໄດ້ແທ້ກໍຊິຫວ່າງ 50 ມັດເບິດ 1300 ຕອກນັ້ນ. ມັດບໍ່ໄດ້ນ້ອຍໃດ໋ ເປັນໂຄດ ເປັນໂຄດບັກໃຫຍ່ ບັກໃຫຍ່ອີ່ຫຼີໃດ໋. ໂອ້ ໄປເບິ່ງຫັ້ນ ຢູ່ໃນອັນນີ້ ຂ້ອຍເອົາເຂົ້າມາມ້ຽນໃນນີ້ ຈັ່ງວ່າມີແຮງ ຝົນບໍ່ໄດ້ຫ້ຳມັນ. ໂອ້ ມີແຮງນະ ຝົນບໍ່ໄດ້ຫ້ຳຫັ້ນແຫຼະ ຄັນວ່າຝົນຫ້ຳ ໂອ້ຍ ແຮງບໍ່ໄດ້ເວົ້າ. ດີແຕ່ຝົນບໍ່ຫ້ຳເນາະ ພໍ່ໃຫຍ່ເນາະ. ຝົນບໍ່ຫ້ຳໄຄແນ່ຈັ່ງ. ປາໂຕ ເປັນແນວໃດຊະພໍ່ໃຫຍ່ພາຍ? ພໍ່ໃຫຍ່ຍັງບໍ່ໄດ້ມາຢ້ຽມມາຢາມເລີຍບໍ່ພໍ່ໃຫຍ່? ໃຜ? ໄປທາງໃດດຽວນີ້? ຕູ້ພາຍບໍ່ ພໍ່ໃຫຍ່ພາຍ? ບໍ່ໄດ໋ ດຽວນີ້ຫັ້ນມັນລົງໄປພຸ້ນອີກແລ້ວໃດ໋. ໄປເຮັດວຽກຫັ້ນບໍ່? ໄປອັນຫາເງິນນີ້ແຫຼະ ໄປອັດຕະປືພຸ້ນອີກແຫຼະ. ໄປສວນມັນ ມັນຂຶ້ນ ມາຕອນນັ້ນ ຂຶ້ນມາແລ້ວ ຈັກແມ່ນຈັກມື້ບຸ ບັດນີ້ລະມາລົມກັບຊາວຮຽວຫັ້ນນະ. ຊາວຮຽວບ້ານໜອງກະລອງນີ້. ລົມແລ້ວກໍເວົ້ານີ້ແຫຼະ ວ່າມັກຮັກກັນນີ້ແຫຼະ. ຕອນນັ້ນກໍດີ ບັດນີ້ລະລາວກໍຢ່າ ບັດນີ້ລາວລົງໄປອີກ ບັດນີ້ລະ ບັດນີ້ຕູ້ມີເຂົາໄປຫຼິ້ນນຳອັນຊາວຮຽວນະ. ຕູ້ມີເຂົາໄປຫຼິ້ນບັດນີ້ ປ່ຽນກັນໄປບໍ່ ນັ້ນນະບໍ່ພໍ່ໃຫຍ່? ຈັ່ງວ່າຈັກວ່າກັນແນວໃດແລ້ວ ບໍ່ຈັກນຳເຂົາ. ຕູ້ມີນະເອົາຮອດໝາກກ້ວຍ ເອົາຮອດຫຍັງໄປໃຫ້ຜູ້ສາວນະ. ຊາວຮຽວນະ. ໄດ້ຍິນອັນບ່າວໜອມກັບບ່າວພົງແລ້ວ ບ່າວພົງຫຼືບ່າວພອນບຸ ເຂົາໄປອັນລົງຄລິບອັນຕູ້ມີກັບອັນຊາວຮຽວນັ້ນເດນີ້ນະ. ຂ້ອຍເບິ່ງຢູ່ໃນອັນນີ້ນະ. ຊ່ອງຂອງອັນໝໍພົງນີ້ນະ ໝໍພອນນີ້. ຕູ້ພາຍນີ້ໄປຢູ່ໃຕ້ແລ້ວເນາະພໍ່ໃຫຍ່ເນາະ. ໄປຢູ່ອັນ ໄປແຕ່ດົນແລ້ວບໍ່ພໍ່ໃຫຍ່? ໂອ້ຍ ພາຍໃນຫວ່າງ 10 ມື້ນີ້ແຫຼະ ລາວໄປນັ້ນ. ໄປຕອນກ່ອນນັ້ນລາວມາ ບັດນີ້ມາແລ້ວກໍຈັກໄດ້ຈັກມື້ ສີ່ຫ້າມື້ກໍໄປລົມກັບຊາວຮຽວຫັ້ນແຫຼະ. ຊັ້ນນະ. ມັນນີ້ເຂົາກົ່ນຍາມນີ້ບໍ່ພໍ່ໃຫຍ່? ກົ່ນມັນກົ່ນຫຍັງ ກົ່ນຍາມນີ້? ບໍ່ ໄປຖາງສວນເຂົາ. ຢູ່ໃນສວນ ແລ້ວແປວ່າໄປເໝົາໂລດນະ ສົມມຸດສວນນີ້ນັ້ນ ເທົ່ານັ້ນລ້ານ ເທົ່ານີ້ລ້ານນະ ແລ້ວມັນເໝົາ ມັນກໍເຮັດສອງຄົນສາມຄົນກັບຈານພຽງໄປນຳກັນນະ. ໂອ້ ຄົນໃນບ້ານເຂົາຫັ້ນແຫຼະ. ລາວກໍມີເຫື່ອມີແຮງເນາະ ພໍ່ໃຫຍ່ພາຍເນາະ ຕັ້ງເກັ່ງລາວເນາະ. ໂອ້ຍ ເຮັດໄປຊັ້ນແຫຼະ ເມື່ອຍແລ້ວກໍມັນກໍເຊົາ ເບິ່ງມັນເຮັດນະ ຂ້ອຍໂທໄປນະ ແຕ່ດຽວນີ້ມັນໂທລະສັບຄືຊິຕາຍແລ້ວນີ້ ໂທບໍ່ມີຕິດ ບໍ່ມີຮັບເລີຍ. ນັ້ນແຫຼະ ຂ້ອຍວ່າກໍພໍຊື້ແດ່ ໂອ້ຍ ເອົາເງິນມາແຕ່ໃສ ເພິ່ນວ່າ ໂອ້ຍ ລາຄາສອງສາມແສນ ໄປເຮັດການເຮັດງານກໍໄດ້ເປັນລ້ານສອງລ້ານ ກໍຊື້ກວ່າແນວສະດວກຕົວເອງເນາະ. ແມ່ນແຫຼະ ເພື່ອວ່າຈະພົວພັນກັບອ້າຍກັບນ້ອງຊັ້ນຊີ້ແຫຼະ ເຮົາກໍໂທຫາ. ອັນນີ້ລະໂທໄປຍາມໃດກໍປິດເຄື່ອງ ປິດເຄື່ອງ ອັນເບີເພິ່ນນັ້ນ ອັນ 572 ນັ້ນ. ເບີມັນ 572 ສຸດທ້າຍນັ້ນ. ໂທໄປຍາມໃດກໍປິດເຄື່ອງ ແລ້ວຂ້ອຍກໍບໍ່ໄດ້ໂທບັດນີ້ ຢ່າ. ໂອ້ ຄວາມຮັກແພງກັນເນາະ ຄົນເຮົາ ແມ່ນແຫຼະ ມັນໄປຫ່າງກັນຫຼາຍມື້ຫຼາຍຍາມ ແລ້ວກໍໂທຫາກັນ ຖາມຂ່າວຖາມຄາວ ແມ່ນບໍ່ແຫຼະ? ແມ່ນແລ້ວ. ອັນນີ້ໂລດມິດແທ້ມາ ໂອ້ຍ ຊອດ. ມື້ໃດຊິປັ່ນເຂົ້າຊະພໍ່ໃຫຍ່? ໂຢ ຄັນມັນແລ້ວມື້ນີ້ນັ້ນກະ ມື້ອື່ນຊິບໍ່ໄດ້ປັ່ນດອກ ມື້ອື່ນຊິເມືອສົ່ງເທົ່ານີ້. ເມືອສົ່ງຢູ່ໃສພໍ່ໃຫຍ່? ສົ່ງຢູ່ບ້ານລາວພຸ້ນແຫຼ້ວ. ບ້ານໃສນະ? ບ້ານຜັກຂະຫຍາ ຜັກຂະຫຍານີ້ນະ ຜັກຂະຫຍາໜອງເດີ່ນນີ້. ທາງລົງ ແປວ່າເຮົາຂຶ້ນມາແຕ່ທ່າຊະໂນ ແລ້ວກໍມາໃສ່ ບ້ານລາວ ແລ້ວກໍອອກມາໃສ່ອັນນີ້ເດ້ ກັນທາງແວ່ແກ້ງກະເບົາຫັ້ນເດ້. ຂີ່ລົດຈັກນີ້ບໍ່ມາສົ່ງເພິ່ນ? ເອົາ ກໍລົດຈັກນີ້ແຫຼ້ວ. ລົດອັນນັ້ນບໍ່ໄດ້ດອກ ລົດອັນນັ້ນ. ເພິ່ນຢູ່ຈັກຄົນຢູ່ເຮືອນເພິ່ນນະ? ສາມ. ສາມບໍ່? ລູກລາວສອງຄົນ. ຜູ້ໃຫຍ່ນະກໍອາຍຸ 20 ປີ ກໍຢູ່ໃນຫັ້ນແຫຼະ ຜູ້ນ້ອຍນະກໍ 12 ປີ. ໝໍນ້ອຍຍັງເຂົ້າໂຮງຮຽນຢູ່ ໝໍໃຫຍ່ນະບໍ່ໄດ້ເຂົ້າດອກ ມັນຢູ່ໃນເຮືອນແລ້ວມັນຫາເງິນ. ເພິ່ນມາມື້ດຽວຊື່ໆບໍ່? ມາມື້ດຽວນີ້ແຫຼະ ມາຊ່ອຍນີ້ ໂທຖາມວ່າເຮັດຫຍັງຄູ່ມື້ນີ້ ບໍ່ໄດ້ເຮັດຫຍັງ ເອົາມາຊ່ອຍແດ່ກວ່າເຮີ້ຍ. ເອົາມາຊ່ອຍກໍມາແລ້ວ ມາແລ້ວກໍດີ. ຊິເອົາເຂົ້າໃຫ້ເພິ່ນຈະບໍ່ ພໍ່ໃຫຍ່ ແນວນັ້ນບໍ່? ເອົາເຂົ້າໃຫ້. ເພິ່ນບໍ່ໄດ້ເຮັດນາບໍ່ແມ່? ເຈົ້າບໍ່ໄດ້ເຮັດນາບໍ່? ເຈົ້າບໍ່ມີນາບໍ່ເຈົ້າ ຫຼືວ່າຈັ່ງໃດ? ບໍ່ ບໍ່ມີນາ. ໂອ້ ເຮືອນລາວສາມສີ່ຫຼັງຜູ້ໃດ ເພິ່ນນີ້ນະ? ບໍ່ແມ່ນເຮືອນເນາະ ອັນນັ້ນນະ ສອງຊັ້ນກໍມີໄດ໋ ເຮືອນລາວ ລາວບໍ່ມີນາຊື່ໆ. ເຮືອນສອງຊັ້ນກໍຫຼັງໜຶ່ງ ບັດເຮືອນເວລານີ້ກໍຄືສອງຫຼັງຊ່ຳນັ້ນລະ. ມີແຕ່ມູນເຮືອນເນາະ ເຮືອນລາວເນາະ ມີແຕ່ມູນເຮືອນດິນເຮືອນເນາະ. ຫຼັງອັນຢູ່ນອກ ຫຼັງອັນທາງຫົວບ້ານລາວນັ້ນ ເອົາໃຫ້ 700,000 ດຽວນີ້ນະ. 700,000 ບາດພຸ້ນ. 700,000 ບາດ ລາວຢາກໄດ້ລ້ານໜຶ່ງ ເທິງດິນເທິງເຮືອນເດ້ ມັນຢູ່ໃນໃກ້ໆທາງຊັບ. ຄຳໄດ້ຮອດລ້ານ ຊື້ນາໄວ້ນຳສາມສີ່ແສນເນາະ ພໍ່ໃຫຍ່ເນາະ. ຈັກແຫຼະ ລາວ ເພິ່ນຢາກໄດ້ນະ ເພິ່ນຢາກໄດ້ນານະ. ບໍ່ເຮັດນາດອກ ແຕ່ວ່າປີຊິມານີ້ນັ້ນ ຄັນວ່າເພິ່ນບໍ່ໄດ້ເຮັດຫຍັງແລ້ວ ຊິເອົາເພິ່ນມາຊ່ອຍ. ຊິແອບອັນໃຫ້ລູກເພິ່ນນັ້ນໄຖນາໄຖຫຍັງໄດ້ແຫຼະ ປັນກັນກິນ ຄັນວ່າຢາກເຮັດນະ. ເຂົາວ່າເລື່ອງຢາກເຮັດໄຮ່ເຮັດນາເນາະ. ຄັນວ່າຢາກເຮັດນະ ລາວກໍເຮັດໄດ້ຢູ່ດອກ. ມື້ນີ້ກໍລາວມັດຊ່ອຍຈົນແລ້ວ ລາວມັດ. ລາວກໍເກັ່ງພຸ້ນແຫຼະເນາະ. ໂອ້ຍ ກໍທຳມະດາ ຄົນລາວເຮົາແຫຼະເຮີ້ຍເນາະ ເຮັດວຽກ ເຮືອຫຼັງເຮືອໄຫຼແລ້ວລາວກໍດີ. ມື້ນີ້ ມັດຮຽບຮ້ອຍແລ້ວບໍ່ພໍ່ໃຫຍ່? ແລ້ວເບິດແລ້ວ ມັດນັ້ນ ຍັງແຕ່ແກ່ດີນີ້ ບັກອັນນັ້ນ ມັນມາແກ່ໃຫ້ນີ້ ລົດມັນນີ້. ລູກລ້ຽງອັນບ່ອນອັນຂ້ອຍປົວອັນເຂົາຫັ້ນເດ້. ໂອ້ ປົວອັນຜີຮ້າຍເຂົາກະໂຕະມັນວ່າງຫັ້ນເດ້. ເຈົ້າ ຄົນໃນບ້ານນີ້ແຫຼະ ແລະອີ່ນຳມັນກໍຢູ່ພາກໃຕ້ພຸ້ນເດ້ນີ້ ໄປເຮັດອັນສວນພຸ້ນ ອັນອີ່ຂ້ອຍປົວນັ້ນ. ຈັກໂມງເຈົ້າພໍ່ໃຫຍ່? ອັນໃດ? ເຂົາຊິມາແກ່ຈັກໂມງ? ແກ່ຢູ່ດຽວນີ້ນັ້ນ ລົດກໍຢູ່ໄຮ່ນາພຸ້ນນີ້ ມັນລົງໄປເອົາເຂົ້າເລີຍນີ້ ຂຶ້ນລົດ ນີ້ນະ ລົດໄຖນັ້ນນີ້ ເອົາເຮືອນລົດຂ້ອຍນີ້ ເຮືອນລົດມັນປະຢູ່ນີ້ນີ້ ມັນບໍ່ມີອັນນີ້ເດ້. ແລ້ວເຮືອນລົດຂ້ອຍນີ້ໃສ່ຈັກຂອງມັນ. ອັນນີ້ຈັກຂອງຂ້ອຍກໍຢູ່ໃນຫັ້ນ. ມັນແລ້ວແກ່ມາໃສ່ເຮືອນນ້ອຍນີ້ບໍ່? ບ່ອນຂ້ອຍເຮັດປຸກວ່າຊິມ້ຽນລົດຫັ້ນເດ້. ໃຫ້ມັນມ້ຽນອາຫານດຽວນີ້. ເຂົາກໍບໍ່ ໂອ້ຍ ໄດ້ບໍ່ ອັນ 40-50 ນະ ຄັນວ່າອັນນັ້ນກໍດີ ຫຼືວ່າເທົ່າໃດ ມັດເບິດ 1,300. ໂອ້ 1,300 ຕອກນັ້ນ. ກະວ່າຊິໄດ້ຈັກສອບພໍ່ໃຫຍ່ປີນີ້? ໂຢ ຈັງວ່າແລ້ວ ຄັນໄດ້ 50 ນີ້ກໍຍັງວ່າດີຢູ່ແລ້ວ ຢ່າມັນໄດ້ເທົ່າໃດກໍເອົາເນາະ. 50 ບໍ່? 50 ສອບນີ້ແຫຼະ. ອ້າວ ເຂົ້າ ຂອງເຂົ້າຫວານເນາະພໍ່ໃຫຍ່ເນາະ ບໍ່ງາມ. ຂອງເຂົ້າຫວານ ຫຍ້ານະບໍ່ໄດ້ເວົ້າ ຊ່ຳງົວຊິກິນຢູ່ຫັ້ນເດ້. ໂອ້ ແມ່ນບໍ່ ສຽງລົດຕັບໆ ຕັບໆ. ແມ່ນແລ້ວ ມັນເອົາຂຶ້ນມາແລ້ວຫັ້ນ. ບັກອັນນັ້ນ ຄົນໃນບ້ານນີ້ແຫຼະ. ຜູ້ໜຶ່ງກໍຫຼານຫັ້ນເດ້ ໄປມັດຊ່ອຍນະ. ສຽງນັ້ນ ລູກນ້ອງຊາຍນີ້ແຫຼະ. ພໍ່ແມ່ພີ່ນ້ອງເອີຍ ດຽວຊິໃຫ້ພໍ່ໃຫຍ່ເພິ່ນພາໄປເບິ່ງລານເຂົ້າ ເພິ່ນໃຫຍ່ຫຼືນ້ອຍເນາະ. ເທື່ອ FC ຢາກເບິ່ງເດ້ພໍ່ໃຫຍ່ເອີຍ. ລານເຂົ້າກໍບໍ່ໄກດອກ ໃກ້ໆ ແຫຼະ ບໍ່ໄກດອກ. ແມ່ນບໍ່ພໍ່ໃຫຍ່ ເປັດ ແມ່ນເບິດບໍ່ເປັດນະ? ແມ່ນເບິດຫັ້ນແຫຼະເປັດນະ. ເປັດເຈັດໂຕ ແຕ່ກີ້ນະ 10 ໂຕ. ບໍ່ໄດ້ເຮັດເລືອດແປງບໍ່ພໍ່ໃຫຍ່? ເຂົາບໍ່ໄດ້ເຮັດເລືອດແປງບໍ່? ບໍ່. ພຸ້ນແຫຼະ ຟັງເບິ່ງພຸ້ນແຫຼະ ຕົກແລ້ງຕົກໃຈພຸ້ນແຫຼະ. ມັນເຕັມໂຊດມັນກ່ອນ ອັນນີ້ກຳລັງຄົນບົວ. ມັນບໍ່ທັນໄດ້ໃຫຍ່ເຖິງໂຊດມັນເດ້. ເປັດນັ້ນ ລູກມັນນັ້ນ 10 ໂຕ ເຫ່ຍສີ່ໂຕ ຍັງຫົກດຽວນີ້ ເຈັດເຖິງໂຕ. ຜູ້ໃຫຍ່ມັນຫັ້ນແຫຼະ ເປັດນັ້ນໃດ ຂອງໂຕເອງມັນບໍ່ໄດ້ຢູ່ ມີແຕ່ໄປ. ໄປກໍໄປຢູ່ ມັນກໍຈັກຊິເວົ້າໃດແຫຼະ. ເມື່ອຍເນາະພໍ່ໃຫຍ່ເນາະ ໄປຫຼາຍກໍເນາະພໍ່ໃຫຍ່.